ນີ້ລະໜ້າບ້ານນີ້ນະ. ອັນນີ້ອີກຫຼັງໜຶ່ງນີ້. ອັນນີ້ແຫຼະຢາກຂາຍນະ. ຈັກມັນພໍຊື້ກໍຊື້ ບໍ່ພໍຊື້ແລ້ວກໍສຸດແລ້ວ. ເຮົາມາເບິ່ງຫັ້ນນະ ມາເບິ່ງຕົວຈິງ. ອັນນີ້ຢູ່ນີ້ເນາະ ອັນນີ້ ເບິ່ງໄວ້ເປັນທາງເລືອກ. ໂດຍ ໂດຍ ໂດຍ. ນີ້ເດີນກໍຮອດນີ້ບໍ່ເອີຍນີ້? ຫຶ? ບໍ່ໄດ້ ມີອັນນະ ແປ້ນບັກຄັກໆ ໃນໜ້າບ້ານ. ໂອ້ ມັນກໍກວ້າງເຕີບຢູ່ ເທພື້ນພ້ອມເດ້. ສຳລັບຂ້ອຍຊິວ່າພໍຢູ່ນະ ຄັນເຮົາບໍ່ມີຫວ່າງຢູ່ແຮງ. ເດ້ ທາງຫຼັງມັນນີ້. ຂໍອະນຸຍາດ. ເດ້ ທາງຫຼັງມັນຮອດນີ້ເດ້ ຮົ້ວນີ້. ສຸດນີ້ເນາະ. ໂດຍ. ອັນນີ້ ໂອ້ຍ ໂຕນີ້ບໍ່ທັນແລ້ວ ຍັງແຕ່ວ່າສັງກະສີຫຍັງກະຢາກເກົ່າແດ່. ສັງກະສີຫະເກົ່າຢູ່ຫວ່າງນີ້ ແຕ່ທາງໃນຫະງາມຢູ່. ສຸດແຄ່ນີ້ເນາະ ທາງຫຼັງມັນເນາະ. ແມ່ນແຫຼະ. ມີໜັງສືໄດ້ນີ້. ມີໜັງສືຂ້າງໃນ. ນ້ຳລາວລະຫວານີ້. ແມ່ນແຫຼະ ໄດ້ນ້ຳນີ້. ມີໄດຂ້າງໃນ ແລ້ວກະພໍ່ຈະເວົ້າເທົ່າໃດເພິ່ນຢາກຂາຍນີ້? 250,000. 250,000 ແມ່ນແຫຼະເນາະ. ໂດຍ ລາວເວົ້າວານນີ້ເດ້. ຄັນໃຫ້ເລືອກຫຼັງນີ້ກັບຫຼັງເຮືອນເອື້ອຍລາວ ມັກໂຕໃດ? ຂໍລອງເວົ້າເບິ່ງ ລອງເວົ້າເບິ່ງ ລອງເວົ້າເບິ່ງ ໂຕໃດງາມ? ເປັນເຮືອນດິນກໍ່ຂຶ້ນ ແລ້ວກະມີຫຼັງຄາ ມີຫຼັງຄາ ແລ້ວກະເທພື້ນແລ້ວບໍ່ເອື້ອຍ? ເທໄປແລ້ວ. ເທໄປແລ້ວ ແຕ່ວ່າມັນຍັງ ມີໄຟແລ້ວນີ້ເນາະ. ມີແລ້ວ. ມີໄຟຄັກແນ່ເດ້ໂຕນີ້. ມີໄຟ ມີນ້ຳ ມີຫ້ອງນ້ຳຢູ່ໃນ. ຫ້ອງນ້ຳຢູ່ພີ້ນີ້ເນາະ. ໂອ້ ຫ້ອງນ້ຳໃນໂຕເລີຍນີ້. ມີຫ້ອງນ້ຳຄັກແນ່. ໂຕນີ້ຫ້ອງນອນເນາະ. ອັນນີ້ກໍມັນເປັນຫ້ອງ ອັນນັ້ນກໍຫ້ອງ ຄັນແມ່ນເຮົາເຮັດເປັນ ກັ້ນເປັນສອງຫ້ອງກໍໄດ້ ຄວາມໝາຍວ່າ ລາວເຮັດຫ້ອງພະລາວ ໝ່ອງກາບໝ່ອງໄຫວ້ພະ. ໂອເຄ ຖືກເລກຕະຫຼອດເນາະ. ບໍ່ ເອົາເລີຍ ເຈົ້າທີ່ດີຢູ່ນີ້ນະ. ລາວມາຢູ່ນີ້ລາວຖືກເລກຕະຫຼອດ ຖືກບໍ່ຫຼາຍ ກອງລະ 1,000 2,000. ມາ ພີ່ນ້ອງມາ ມາ ເຮົາມາຕໍ່ກັນອີກ. ພາເບິ່ງໜ້າບ້ານກ່ອນ. ຊິມາເບິ່ງອີກຫຼັງໜຶ່ງບາດ ຢູ່ໃສບາດ? ຈັກພໍ ມາຍາມຝົນມັນຢາກຮົກແບບນີ້ໄດ໋ອ້າຍ. ໂອ້ ແນວນັ້ນແຫຼະ. ມັນເຮັດແບບ ໂອ້ ມັນມືດໆນະ ເພາະວ່າມັນຍາມຝົນນະ. ເດ້ ມັນບໍ່ມີຄົນຢູ່ແລ້ວ ເລີຍອັດໄວ້ແບບນີ້. ນີ້ລະໜ້າບ້ານນີ້ນະ. ອັນນີ້ອີກຫຼັງໜຶ່ງນີ້. ອັນນີ້ແຫຼະຢາກຂາຍນະ. ຈັກມັນພໍຊື້ກໍຊື້ ບໍ່ພໍຊື້ແລ້ວກໍສຸດແລ້ວ. ເຮົາມາເບິ່ງຫັ້ນນະ ມາເບິ່ງຕົວຈິງ. ອັນນີ້ຢູ່ນີ້ເນາະ ອັນນີ້ ເບິ່ງໄວ້ເປັນທາງເລືອກ. ໂດຍ ໂດຍ ໂດຍ. ນີ້ເດີນກໍຮອດນີ້ບໍ່ເອີຍນີ້? ຫຶ? ບໍ່ໄດ້ຮົ້ວມັນນີ້ ໄດ້ຮົ້ວນີ້ ສຸດຄຸງນີ້ເລີຍນະ ວ່າແລ້ວກໍເນາະ. ທາງຫຼັງມັນນີ້ນະ ມາເບິ່ງທາງຫຼັງມັນນີ້. ປ້າ ຄັນມີອັນນະ ແປ້ນບັກຄັກໆ ໃນໜ້າບ້ານ. ໂອ້ ມັນກໍກວ້າງເຕີບຢູ່ ເທພື້ນພ້ອມເດ້. ສຳລັບຂ້ອຍຊິວ່າພໍຢູ່ນະ ຄັນເຮົາບໍ່ມີຫວ່າງຢູ່ແຮງ. ເດ້ ທາງຫຼັງມັນນີ້. ຂໍອະນຸຍາດ. ເດ້ ທາງຫຼັງມັນຮອດນີ້ເດ້ ຮົ້ວນີ້. ສຸດນີ້ເນາະ. ໂດຍ. ອັນນີ້ ໂອ້ຍ ໂຕນີ້ບໍ່ທັນແລ້ວ ຍັງແຕ່ວ່າສັງກະສີຫຍັງກະຢາກເກົ່າແດ່. ສັງກະສີຫະເກົ່າຢູ່ຫວ່າງນີ້ ແຕ່ທາງໃນຫະງາມຢູ່. ພິມມັນນີ້ ສຸດແຄ່ນີ້ເນາະ ທາງຫຼັງມັນເນາະ. ແມ່ນແຫຼະ. ມີໜັງສືໄດ້ນີ້. ມີໜັງສືຂ້າງໃນ. ເບິ່ງ ໃສ່ທາງເຂົ້າ ແຕ່ວ່າເຈົ້າຂອງເພິ່ນບໍ່ຢູ່ອັນນີ້ເນາະ. ພີ່ນ້ອງກັບເຈົ້ານີ້ບໍ່? ເຖົ້າປຸ້ງຢູ່ບໍ່ມົນ? ອາດຈະຢູ່ໃນນະ. ເອີ້ນລາວດູຫາ. ເຖົ້າປຸ້ງ ເຖົ້າປຸ້ງລາວບໍ່ຢູ່. ສົງໄສລາວບໍ່ຢູ່. ຢ່າລະ ຢ່າລະ ບໍ່ຢູ່ກໍບໍ່ເປັນຫຍັງ. ໄອ້ ເບິ່ງ ໃຈເຢັນໆ. ແລະອັນນີ້ມີນ້ຳແມ່ນບໍ່ເອີຍ? ນ້ຳລາວລະຫວານີ້? ແມ່ນແຫຼະ ໄດ້ນ້ຳນີ້. ມີໄດຄັກແນ່ ແລ້ວກະທາງໃນເຮົາບໍ່ສາມາດເບິ່ງໄດ້ໂຕນີ້ ລາວບໍ່ຢູ່ ນີ້ ລາວໄປເຮັດວຽກ ອັນນາງ ອີ່ລະ ມານີ້ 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 ໂຕນີ້ບໍ່ທີ່ແມ່ເຈົ້າເວົ້ານຳນ້າບ່າວວານນີ້ນະ ແມ່ນບໍ່? ພໍ່ເຈົ້າເວົ້າ ເທົ່າໃດເພິ່ນຢາກຂາຍນີ້? 250,000 250,000 ແມ່ນແຫຼະເນາະ. ໂດຍ ລາວເວົ້າວານນີ້ເດ້. ຄັນໃຫ້ເລືອກຫຼັງນີ້ກັບຫຼັງເຮືອນເອື້ອຍລາວ ມັກໂຕໃດ? ຂໍລອງເວົ້າເບິ່ງ ລອງເວົ້າເບິ່ງ ລອງເວົ້າເບິ່ງ ໂຕໃດງາມ? ເຮືອນທາສີພຸ້ນແຫຼະເນາະ ຄັນເລືອກ ໄດ້ ໂຕນີ້ບໍ່ງາມ? ໂຕນີ້ບໍ່? ຄັນເຈົ້າມີເງິນເຈົ້າຊິຊື້ຫຼັງໃດເຈົ້າວ່າ? ຊື້ຫຼັງໃດ? ເຂົ້າມານີ້ ແມ່ເຂົ້າມານີ້ ເຂົ້າໄດ້ບໍ່? ແມ່ລາວມາແລ້ວ ເຂົ້າໄດ້ຢູ່ບໍ່? ລັອກບໍ່? ເຂົາລັອກໄວ້ບັກດີໆນະ. ໂອ້ ໂອເຄ ຢູ່ແລ້ວກໍອະນາໄມເອົາເນາະ ມັນຈັ່ງແປນ. ແຕ່ວ່າຂໍ້ດີຂໍ້ເສຍຄືຕອນນີ້ມີເດີ່ນໜ້າບ້ານກວ້າງ ກວ້າງໜ້ອຍໜຶ່ງ. ສະບາຍດີເດີແມ່ເດີ. ຫາກະມາບໍ່? ຫາກະມາ ລູກມາແຕ່ໄປອັນນ່າ ໄປກິນທານຄົນເສຍ. ຄັນຊິເວົ້າກະ ນ້າສາວຂອງອັນລູກເຂີຍ ເພິ່ນຫາກະເສຍປີນີ້. ເອົ້າ ອີ່ຫຼ້າຄືວ່າໄປບຸນ? ບໍ່ ບຸນ ຢ່າລະ ຢ່າລະ ຄົນເສຍ ຄົນເສຍ ເພິ່ນຕາຍແລ້ວ. ເພິ່ນໂຕ 2-3 ເດືອນແລ້ວລູກເອີຍ ແລ້ວລູກກໍເລີຍມາເອົາແມ່ ເຈົ້າບໍ່ໄປບໍ່ວ່າ. ຂໍອະນຸຍາດເດີ ໄມ ຂໍໂທດເດີ. ແລ້ວແມ່ກໍໄປຊ່ອຍເພິ່ນໄປກິນທານ 50 ພັນລູກເອີຍ ກັບເຂົ້າຖ້ວຍໜຶ່ງ ໄປກິນທານເພິ່ນຫັ້ນ. ໂອເຄ ບໍ່ເປັນຫຍັງ. ໂດຍ ໂຕນີ້ບໍ່ແມ່ເວົ້ານຳເຮົາວານນີ້? ແມ່ນ ອັນນີ້ແຫຼະ ເພິ່ນເວົ້າວ່າ 200,000 ພໍ່ເພິ່ນເວົ້າວ່າ 200,000 250,000 ລາວອາດຈະຫຼຸດ ແຕ່ວ່າເພື່ອຫຼຸດກໍຫຼຸດໄດ້ຢູ່. ໂດຍ ກໍຍັງບໍ່ຮູ້ນະ ດຽວເຮົາມາເບິ່ງເປັນແນວທາງ. ເຮົາກໍວ່າບໍ່ທັນໄດ້ວ່າມີເງິນຊື້ດອກພີ່ນ້ອງ ໂດຍ ແຕ່ວ່າຢາກມາເບິ່ງຕົວຈິງຫັ້ນນະ ວ່າມັນປະມານໃດ. ກໍແຕ່ວ່າມັນມີໜ້າບ້ານລູກເອີຍ ໜ້າບ້ານມັນກວ້າງເຕີບ ແຕ່ວ່າມັນຊິເຂົ້າມາໜ້ອຍໜຶ່ງເນາະ. ໂດຍ ເຂົ້າມາປະມານ ລົດໃຫຍ່ກໍລົມໄດ້ນີ້ ໄດ້ບໍ່ 100 ແມັດເອື້ອຍ? ຈັກແຫຼະ ເຮົາກໍກະບໍ່ເປັນ ກໍປະມານນັ້ນແຫຼະ ລົດໃຫຍ່ຊິລົມ. ລົມຢູ່ ລົມຢູ່ ໄດ້ຢູ່ ຈະມີໜ້າບ້ານ ແຕ່ວ່າລາວເທພື້ນຂ້າງໃນເດ້ພີ່ນ້ອງ. ໂດຍ 250,000 ບາດ. ເຮືອນກະເປັນເຮືອນດິນກໍ່ຂຶ້ນ ແລ້ວກະມີຫຼັງຄາ ມີຫຼັງຄາ ແລ້ວກະເທພື້ນແລ້ວບໍ່ເອື້ອຍ? ເທໄປແລ້ວ ເທໄປແລ້ວ ແຕ່ວ່າຍັງບໍ່ໄດ້ຕິດກະໂລ. ຫ້ອງນ້ຳກໍມີ ມີຫ້ອງນ້ຳແລ້ວ ຫ້ອງນ້ຳຢູ່ໃນ. ແຕ່ກະໂລບໍ່ທັນໄດ້ຕິດເນາະ ກະໂລບໍ່ໄດ້ຕິດ. ມີຫ້ອງນອນຫ້ອງໜຶ່ງ ກັບຫ້ອງຮອງຫ້ອງໜຶ່ງ. ເປັນຫ້ອງ ເບິ່ງເປັນແນວທາງ ແຕ່ວ່າໂຕນີ້ກໍຖືກລົງປຸບ ຖືກກວ່າເຮືອນເອື້ອຍລາວເປັນເຄິ່ງໆເລີຍນະ ພີ່ນ້ອງເນາະ ຖືກກວ່າເປັນກັນເປັນເຄິ່ງໆເລີຍ ກະຢູ່ໄດ້ ແຕ່ກະສ້ອມແຊມເລັກນ້ອຍ. ແມ່ນໆ ສ້ອມແຊມເລັກນ້ອຍ ແຕ່ວ່າບານປະຕອກປະຕູລາວກໍຍັງບໍ່ທັນແລ້ວນີ້ ຫຼັງຄາກໍມີໝ່ອງບິນໝ່ອງຫຍັງແດ່ເລັກນ້ອຍ ພີ່ນ້ອງເນາະ ກໍຍັງບໍ່ທັນແບບວ່າສົມບູນປານໃດຄືເຮືອນເອື້ອຍລາວນະ ແຕ່ເຮືອນເອື້ອຍລາວນະແມ່ນວ່າສຸດແລ້ວ. ຄັກໂຕນີ້ເນາະ ແຕ່ວ່າມີນ້ຳໃຫ້ພ້ອມ ໄຟມີບໍ່ນີ້? ມີໄຟແລ້ວນີ້ເນາະ ມີແລ້ວ ມີໄຟຄັກແນ່ເດ້ໂຕນີ້ ມີໄຟ ມີນ້ຳ ມີຫ້ອງນ້ຳຢູ່ໃນ. ເຈົ້າວ່າຈັກແມັດບໍ່ລີ ແຕ່ວ່າທາງລາວກວ້າງເຕີບຢູ່ເດ້ເນາະ 30 ເຂົາວ່າ ກໍປະມານນັ້ນແຫຼະເອື້ອຍ ປະມານນັ້ນແຫຼະ ປະມານນັ້ນແຫຼະ ທາງໜ້ານີ້ໄດ້ບໍ່ 10 ປາຍ ກໍຍັງຊິໄດ້ ໄດ້ຢູ່ບໍ່ ແຕ່ນີ້ເນາະ ແຕ່ແຈນີ້ໄປຫາຫັ້ນ ປະຕູທາງເຂົ້າ ປະມານນັ້ນແຫຼະ ລາວ 10 ໜ້ອຍໆນີ້ແຫຼະ ຄັນຢາກຊິໄດ້ເຮົາເບິ່ງ ຄວາມຍາວນີ້ປະມານ 30. ພີ່ນ້ອງເນາະ ເຈ ຈົ້າວ່າມັນກະແອອັດຢູ່ບໍ່? ຕາມເຈົ້າເບິ່ງ ຈັກຊິເວົ້າແນວໃດ ພໍດີເວົ້າຍາກ ແຕ່ວ່າຢູ່ນີ້ມັນກະຄືຊິສະຫງົບສະຫງ່ຽມຄັກຢູ່ໃດ໋ ມັກໜ້າບ້ານເຮົານະ ຢູ່ນີ້ນະ ຕອນນີ້ບໍ່ມີເຮືອນຄົນ ຕອນນີ້ບໍ່ມີຕິ? ເປັນຕອນນີ້ເດ້ນີ້ ມີໜັງສື ມັນຕາມເຈົ້າເບິ່ງ ເຈົ້າວ່າມັນເປັນແອອັດ ມັນກະງຽບຢູ່ເນາະ. ທຳມະດາ ທຳມະດາ ຈັກແຫຼະ ເຮົາກະບໍ່ໄດ້ມາຢູ່ຕົວຈິງ ເຮົາບໍ່ໄດ້ມາຢູ່ຕົວຈິງຫັ້ນນະ ເຮົາກະເວົ້າບໍ່ໄດ້ ພີ່ນ້ອງ ແຕ່ວ່າມັນກະຄັກເລື່ອງມັນມີໜ້າບ້ານ ຕອນນີ້ນະ ມີໜ້າບ້ານ ມີຕົ້ນໄມ້ຕົ້ນຕອກ ນັ່ງຫຼິ້ນນັ່ງຫົວໄດ້ສະບາຍຢູ່ນີ້ພີ່ນ້ອງ ກວ້າງຂວາງເຕີບຢູ່. ແຕ່ວ່າຖ້າເຮົາມາທຽບໃສ່ກັບເຮືອນເອື້ອຍລາວ ມັນກະບໍ່ໄດ້ແລ້ວ ຄົນລະເລື່ອງເລີຍ ແຕ່ວ່າມັນມີຂໍ້ດີຂໍ້ເສຍກັນຄົນລະຢ່າງ. ເຮືອນເອື້ອຍລາວພັດໄຟຍັງບໍ່ມີ ຕ້ອງໄດ້ລົງໄຟໃໝ່ອີກ. ແຕ່ວ່າອີ່ຫຍັງຕ່າງໆ ແລ້ວເບິດແລ້ວ ໂຕນີ້ ອັນນີ້ຄັນຊິວ່າກະເປັນເຮືອນເກົ່າແດ່ຈັກໜ່ອຍນະ. ແຕ່ວ່າລາຄາກະຖືກກ່ອນອີກ ເປັນກັນ ເປັນເຄິ່ງໆພຸ້ນນະ ກະຊິວ່າກະໄດ້. ຄັນແມ່ນຫາເງິນໄດ້ກະເຮົາກະເຮັດໃໝ່ເນາະ. ແມ່ນໆ ບໍ່ຍາກດອກ ບໍ່ຍາກໂຕນີ້. ນ້າໄຂໄດ້ບໍ່? ລາວຢາກເບິ່ງທາງໃນເຮືອນ. ສະບາຍດີ. ໄຂໄດ້ບໍ່? ມັນແທ້ຈິງມັນກະໄຂໄດ້ ແຕ່ວ່າ ໄຂໃຫ້ລາວເບິ່ງດູຫາ. ບໍ່ ຄັນເພິ່ນບໍ່ຢູ່ກະບໍ່ເປັນຫຍັງ. ບໍ່ ເພາະວ່າປະຕູ ພໍ່ເຈົ້າເອງບໍ່? ຕອກອັດມ້ຽນນະ. ຈັກແລ້ວຊະ ລາວເຂົ້າທາງຂ້າງນະ ລາວຢູ່ຜູ້ດຽວເລີຍ ໄຂໄດ້ຫັ້ນແຫຼະ. ປະຕູນ້ອຍ ແລ້ວແຕ່ ເຂົ້າທາງນັ້ນກະໄດ້ອີກ ຄັນເຂົ້າເບິ່ງໄດ້ກະເບິ່ງ. ເຂົ້າທາງນັ້ນໄດ້ບໍ່ນຸດ? ບໍ່ເປັນຫຍັງ ໃຈເຢັນໆ ບໍ່ຟ້າວ. ພໍ່ມັນເປັນຄົນລອບຄອບ. ບາດນີ້ລາວຢູ່ໃສບາດນີ້? ລາວໄປເຮັດວຽກ. ລາວຫັ້ນ ລາວຢູ່ນະຫັ້ນຫັ້ນເດ້ ຫັ້ນຕິດກັບເຮືອນຫຼັງໂຕນີ້ນີ້ ເຮືອນລາວກະມີຢູ່. ເພິ່ນມີເຮືອນຕ່າງຫາກ. ແມ່ນ. ໂດຍໆ. ຫຼັງນັ້ນງາມຕິນະ ຫຼັງຮິມທາງຫັ້ນເນາະ. ແຕ່ບໍ່ ກິນນີ້ພາເພິ່ນເບິ່ງຫຼັງນັ້ນ ແຕ່ບໍ່ມີໜ້າບ້ານລູກເອີຍ ໜ້າບ້ານມັນບໍ່ກວ້າງອັນນັ້ນຫັ້ນນະ. ແມ່ນ ຫຼັງນັ້ນກະຂ້ອຍກະມາຊື້ໂຕນີ້. ເຈົ້າຊິມາຢູ່ພີ້ຕໍ່? ແມ່ນແຫຼະ. ແນວເຮົາຂາຍຢາກໄດ້ເງິນຫັ້ນນະ ແບບມັນໄດ້ເງິນແລ້ວກະເກັບ. ອໍ ເຂົ້າໃຈລະ. ຄັນຊິເອົາກະເອົາໂຕນີ້ລູກເອີຍ ໜ້າບ້ານມັນກວ້າງແດ່. ຄັນເອົາຫະ ເອົາ ແມ່ເຈົ້າເພິ່ນມັກພີ້ບາດ. ມັກໂຕນີ້ ໜ້າບ້ານມັນກວ້າງ ເຮົາກະແປງເອົາ. ແຮ່ງດີ ມັນຖືກ ແຮ່ງດີ ສົມມຸດວ່າ. ແມ່ນ. ນ້າບ່າວກະຍັງບໍ່ທັນມີເງິນຊື້ໃຫ້ດອກ ແຕ່ວ່າມາເບິ່ງເປັນແນວທາງ ພີ່ນ້ອງເນາະ. ທີນີ້ເບິ່ງເຮືອນເອື້ອຍລາວ ບາດນີ້ລະມາເບິ່ງພໍ່ເຈົ້າເນາະ ເຮືອນພໍ່ເຈົ້າ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ຄັນແມ່ນແມ່ມັກໂຕນີ້ບໍ່? ໂດຍ. ເອົາເລີຍ ເພາະວ່າໜ້າບ້ານເດ້ ໜ້າບ້ານມັນກວ້າງແດ່ລູກເອີຍ ຢູ່ຫັ້ນມັນແຄບນະ. ເຂົ້າໄປເບິ່ງກະຄັກແລ້ວ ໜ້າບ້ານອັນນີ້ມັນກວ້າງແດ່ ບາດນີ້ເຮົາສະບາຍຫັ້ນນະ ສະບາຍ. ອັນນັ້ນພັດມັນແຄບເດ້ ຍ່າງກັບ ມັນດີເສຍໄປຄົນລະຢ່າງ ຄັນຊິວ່າກະໄດ້ ພີ່ນ້ອງເນາະ. ຈັ່ງຄ່ອຍວ່າກັນ ແນວໃດກະໄດ້. ໂດຍ. ດຽວຊິເມືອປະກາດຂາຍໃຫ້ຕື່ມເອື້ອຍ ບໍ່ຍາກ. ບໍ່ ຢ່າແຫຼະ. ຢ່າບໍ່? ຄັນວ່າອັນລາວຊື້ຫຼັງນີ້ແລ້ວກະ ຂ້ອຍກະຢ້ານບໍ່ມີໝ່ອງຢູ່. ຍັງບໍ່ທັນໄດ້ຊື້ ຍັງບໍ່ທັນໄດ້ຊື້. ຄວາມໝາຍນະ ເອື້ອຍຊິອອກຈາກຫັ້ນແລ້ວມາຢູ່ນີ້. ແມ່ນແຫຼະ ອາໄສເອົາເຮືອນນະຂາຍ ເພາະວ່າໄດ້ເງິນນະ ແລ້ວກໍມາຢູ່ ພໍໄດ້ເງິນເຫຼືອໄວ້ຊື້ກິນ. ໂດຍ. ອັນນັ້ນແຫຼະ ເວົ້າຕົງໆ ກະນີ້ແບບ ເຖິງຊິມີເຮືອນງາມ ກະເຮົາບໍ່ມີ ບໍ່ມີເງິນ ຢູ່ຍາກອີກເນາະ ຢູ່ບໍ່ໄດ້. ດຽວນີ້ນະ ມີແຕ່ຄິດວ່າຢູ່ຕູບກະຍັງໄຄ ຄັນມີເຂົ້າກິນ. ປະ ເຮົາພັດວ່າຢູ່ພຸ້ນແຫຼະຄັກ ແປະທາງເລີຍ ກະຄັກ ແຕ່ວ່າເສຍແຕ່ບໍ່ມີເດີ່ນເນາະ. ແມ່ນ. ລາວພັດຢາກໄດ້ເດີ່ນ ປະເດັນລາວນີ້ນະ ມີ ຢາກໄດ້ເດີ່ນແບບ ມີເດີ່ນໄວ້ກະດີ ແບບເພື່ອ ເພື່ອມີລົດມີລາງເນາະ ມີງານ ສະບາຍເຂົ້າມາແບບ ບາງເທື່ອໝູ່ຄູ່ເດ້ ມາຫຼິ້ນເດ້. ອັນນັ້ນຫາມັນບໍ່ມີເດີ່ນລີໃດລູກເອີຍ. ໄດ້ຢູ່ ໄດ້ຢູ່ ຊາເຮົາໄດ້ ເຮົາບໍ່ວ່າສ່ວນໂຕໃຜມັນຫັ້ນນະ. ເນາະ. ຊາເຮົາກະວ່າໂອເຄຢູ່. ເດີ່ນກະທັງໜ້າທັງຂ້າງຫັ້ນແຫຼະ ຄົນມັນຂ້າງ. ໂອ້ຍ ເຮົາຊິໄດ້ນັ້ນນັ້ນຊິ ເຮົາດີໃຈຢູ່. ແລ້ວແຕ່ລູກ ອັນນີ້ຫັ້ນກະບໍ່ໄດ້ວ່າແນວໃດ ແລ້ວແຕ່ລູກ. ໂອເຄ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ກະຍັງບໍ່ທັນໄດ້ວ່າຫຍັງ. ຊ່ອຍໂຕນັ້ນຊິ ເຮົາສົມມຸດເຮົາຖືກເລກຫົກໂຕ ເຮັດເອງນີ້ຄົງມາຍາກລຳບາກເພື່ອຊິໄດ້ເຮືອນຫຼັງນີ້. ໂອເຄ ໂອເຄ. ແລ້ວແຕ່ ດຽວຖ້າເບິ່ງທາງໃນນີ້ກ່ອນຈັກໜ່ອຍ. ໂດຍ ແລ້ວແຕ່ລູກ ແລ້ວແຕ່ລູກ. ໂຕນີ້ແຫຼະ 250,000 ຕາມລາວເອີ້ນພີ່ນ້ອງ ແຕ່ວ່າຄືແມ່ລາວພັດສ່ວນໂຕລາວມັກຢູ່ນີ້ ກໍໂອເຄ ມັນແຮ່ງຖືກກ່ອນຫັ້ນນະ. ໂດຍ. ໂອ້ ມີ ເບິ່ງທາງໃນມາ ມີເຂົ້າສອງທາງບໍ່? ເອົາ ມັນຊອດທາງໃດກໍໄດ້ ເຮົາເຮັດເອົາ. ເຮືອນລາວເດ້ ມັນເຮືອນດຽວກັນ. ເອີ ໄປຊັ້ນນະ ໄປ ໄປ ໄປເບິ່ງນຳກັນ. ພີ່ຍ່າງທາງນີ້ລູກ ເຂົ້າທາງນີ້ລູກ. ໄປກ່ອນກໍໄດ້. ໄປ ອີ່ຫຼ້າ ໄປກ່ອນ ໄປກ່ອນ ໄປກ່ອນລູກ ບໍ່ເປັນຫຍັງດອກ ບໍ່ຍ່າງນຳຫຼັງ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ໃຈເຢັນໆ ບໍ່ໄດ້ຍາກນະເຮົານະ ແນວໃດກໍໄດ້. ເອີ ມັນເຂົ້າໄດ້ສອງທາງ. ແມ່ນ ນີ້ເຮືອນ ອັນນີ້ກໍເຮືອນລາວຄືກັນລູກເອີຍ. ໂດຍ ໂດຍ ໂດຍ. ນີ້ ໂອເຄ. ແຕ່ລາວຢູ່ຜູ້ດຽວລາວ ແລະລາວຢາກຂາຍ. ຄືວ່າແຫຼະເນາະ. ແມ່ນ. ນີ້. ບໍ່ເປັນຫຍັງ. ໂອ້ ແລະອາຊີບກັບເຜົາຖ່ານ. ໂອ້ ມັນເຂົ້າພີ້ກໍໄດ້. ເອີ ແບບເຮືອນຫຼັງດຽວນະ ລາວເຜົາ ໄປດີເດີ ເດີ. ລາວນອນຢູ່ຜູ້ດຽວດອກເຮືອນນີ້ນະ. ໄຕ້ໄຟໃຫ້ແດ່. ເອົານອນ ບໍ່ມີໃຜຢູ່ນຳລາວ ລາວເອົາດອກໄຟອອກ. ເອີ ເຮົາກໍບໍ່ໄດ້ເອົາໂຄມມາ. ເອີ ບໍ່ ລາວເອົາອອກ ເຮັດແບບນີ້ ລາວບໍ່ມັກຄວາມແຈ້ງ ລາວເອົາອອກ. ບໍ່ມັກຄວາມແຈ້ງ. ລາວມັກມືດ ລາວເອົາດອກໄຟອອກ ທີ່ຈິງມີໄຟຢູ່ແລ້ວ ໄຟມັນມີ ແຕ່ລາວເອົາໄຟອອກ. ຂໍອະນຸຍາດເດີ. ໂອ້ ໄຟລາວບໍ່ໄດ້ເອົາໄຟ ເຮືອນເກັບເຄື່ອງ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາເທພື້ນເອົາ ເທພື້ນແລ້ວຫັ້ນນະ ຂໍອະນຸຍາດ. ແລ້ວຫ້ອງນ້ຳຢູ່ພີ້ນີ້ເນາະ. ຫ້ອງນ້ຳນັ້ນກໍກວ້າງຢູ່. ໂອ້ ຫ້ອງນ້ຳໃນໂຕເລີຍນີ້ ມີຫ້ອງນ້ຳຄັກແນ່. ອັນນີ້ກໍຫ້ອງນອນຊື່ໆ. ມີຫ້ອງນອນຫ້ອງໜຶ່ງ. ໂຕນີ້ຫ້ອງນອນເນາະ. ອັນນີ້ກໍມັນເປັນຫ້ອງ ອັນນັ້ນກໍຫ້ອງ ຄັນແມ່ນເຮົາເຮັດເປັນ ກັນເປັນສອງຫ້ອງກໍໄດ້ ຄວາມໝາຍວ່າ ເອີ ລາວເຮັດຫ້ອງພະລາວ ເອີ ໝ່ອງກາບໝ່ອງໄຫວ້ພະ ໂອເຄ. ຖືກເລກຕະຫຼອດລາວ ບໍ່ ແລ້ວວ່າພັນ ເອົາເລີຍ ຢູ່ໄດ້ນອນຢູ່ນີ້ນະ ຢູ່ນີ້ນະ. ເອີ ລາວມາຢູ່ນີ້ລາວຖືກເລກຕະຫຼອດ. ຖືກບໍ່ຫຼາຍ ປ່ອງລະພັນ 2000. ເອົາເລີຍ ເຄີຍຊື້ປ່ອງລະພັນ ຫຼາຍເດ້. ໄປຂໍໃຫ້ດີກວ່າ ຕາມບຸນ. ມັນກໍຖືກ ກໍຖືກນ້ອຍໆດຽວ. ເອີ ດວງຂຶ້ນເພິ່ນກໍບອກ. ເອີ ວ່າພັນຄິວຢູ່ ລາວວ່າມານອນຢູ່ນີ້ນະ. ມັນບໍ່ມີດວງມານອນກໍບໍ່ຖືກ. ກໍໂອເຄແຫຼະພີ່ນ້ອງ ເຮົາແປງເອົາໃໝ່ ຄັນຊິວ່າກໍສ້ອມແຊມເອົາໜ້ອຍໜຶ່ງ. ແມ່ນ ຕິດກະໂຫຼກະໂຫຼໂບກໃໝ່ບໍ່ ສົມມຸດວ່າ ມັນກະ ສັງກະສີອະ ບໍ່ໄດ້ເກົ່ານະ ສັງກະສີບໍ່. ມັນກະເກົ່າເປັນ ໜາໆເດ້. ເກົ່າເປັນບາງໝ່ອງເນາະ. ແມ່ນ ມັນກະ ເຮົາກະຊື້ມາ ເຮົາກະ ໂຕນີ້ນະ ມັນຖືກຄວັນໄຟໂຕນີ້. ໂດຍ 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 ໂດຍ. ມັນບໍ່ໄດ້ຫົວດອກ ຫາໄດ້ແປງໃໝ່ແລ້ວຈັ່ງຢູ່ໄດ້. ແປງໃໝ່ຫັ້ນແຫຼະ. ແມ່ນ ແປງໃໝ່. ແຕ່ວ່າກໍຫຼາຍປີແລ້ວ ເຮົາເບິ່ງນີ້ເນາະ ຫຼາຍປີເຕີບແລ້ວນີ້. ຈັກປີ ແລ້ວເຮົາກໍເຮັດ 2-3 ປີ ແຕ່ກີ້ມັນເປັນເຮືອນສອງຊັ້ນເລີຍ ແລ້ວເຮັດເປັນຊັ້ນ. ບໍ່ມີດອກໄຟ. ລາວບໍ່ໄດ້ໃຊ້ ມັນມີໄຟຢູ່ ແຕ່ລາວເອົາອອກ ລາວບໍ່ມັກ. ຜູ້ເຖົ້າ ອັນນີ້ 60 ປາຍຢູ່. ຜູ້ເຖົ້າຢູ່. ລາວມານອນຊື່ໆ ລາວບໍ່ໄດ້ ສອງສ່ຽວ. ໂດຍ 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 ກໍພໍຢູ່ ພໍຢູ່ ແຕ່ວ່າຕ້ອງໄດ້ສ້ອມແຊມຫຼາຍຢ່າງຢູ່ເດ້. ມາເບິ່ງແຕ່ມືດແດ່. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ນອນແຈ້ງເຫັນຄັກຕົວນີ້. ໂອ້ ເລື່ອງຄັກມັນກໍເຮືອນເຈົ້າພຸ້ນແຫຼະຄັກ. ທຸກຢ່າງເລີຍ. ເອີ ອັນນັ້ນເຮົາກໍເຮັດແລ້ວ. ເອີ ອັນນີ້ນ້ຳໄຟມີຄົບເດີ ຫຼັງນີ້ກໍ ເຮືອນເຮົາກະ ຄັນແມ່ນໂຕນີ້ຂາຍແລ້ວກໍບໍ່ໄດ້ຂາຍ ເຮົາກໍ ເພາະວ່າເຮົາ ເອົາ ຄວາມໝາຍເຈົ້ານະ ຊິກະວ່າຊິຍ້າຍມາຢູ່ນີ້. ເອົານະ ນັ້ນແຫຼະ ຊື້ໄດ໋ ມາກໍຊື້ໂຕນີ້ອີກ. ແຕ່ວ່າມັນຫຼຸດກັນເຄິ່ງໆເດ້ເນາະ. ເຈົ້າກໍຊິເຫຼືອເງິນໄວ້ຊື້ຫັ້ນຊື້ນີ້. ເອີ ເຮົາກໍຊິສ້ອມແຊມເອົາ ເຮົາຄິດນະ. ໂດຍ ໂດຍ ໂດຍ. ໄປຫາບໍ່ໄດ້ເດ້. ໂດຍ. ອັນນີ້ກໍລາວເປັນໜີ້ ລາວຈັ່ງຢາກຂາຍ ລາວບໍ່ມີເງິນ ລາວກໍຢາກເອົາເງິນມາປົວຕົວເອງແດ່ຫັ້ນນະ ລາວກໍເລີຍຢາກຂາຍ. ຄັນລາວບໍ່ເປັນໜີ້ ລາວກໍບໍ່ຢາກຂາຍປານໃດດອກ. ໂດຍ ໂດຍ ໂດຍ. ຄັກບໍ່ນະ ຢູ່ໃນ ຄັກຢູ່ ຄັກກວ່າກະຕູບເຈົ້າຢູ່ບໍ່? ຄົນລະແບບເລີຍເນາະ. ມັນແມ່ນ ສົມມຸດວ່າໄດ້ຕົວນີ້ກໍບາງເທື່ອ FC ເຂົາເຈົ້າສອນໃຫ້ງາມກວ່າເກົ່າເນາະ. ໂອ້ ຄັກແລ້ວ ແມ່ນໆ ເຮົາຕ້ອງບູລະນະເອົາໃໝ່. ບໍ່ແມ່ນລາວໃຊ້ຢູ່ແບບຊີ້ໄດ້ບາງເທື່ອນັ້ນນະ. ເຮົາກໍຕ້ອງຊ່ອຍແຫຼະ. ເຮົາກໍເວົ້າບໍ່ໄດ້ ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ມີເງິນວ່າຊິຊື້ດອກ ແຕ່ວ່າໄດ້ຍິນວ່າມີຄົນຢາກຂາຍ ກໍເລີຍຢາກມາເບິ່ງຕົວຈິງຫັ້ນນະ ວ່າປະມານໃດຫັ້ນນະ ວ່າເພິ່ນພໍຊິຊ່ອຍໄດ້ບໍ່ຫັ້ນນະ. ກະມັນໄປຄົນລະແບບເນາະ. ຄົນລະແບບ ຄົນລະມ້ວນ. ໂຍນ ໂຕໜຶ່ງກໍເຮືອນແລ້ວ ໂຕໜຶ່ງກໍເຮືອນບໍ່ແລ້ວ. ໂດຍ ໂດຍ ບາດເປັນເຮົາກໍຢູ່ພຸ້ນແຫຼະ ໝ່ອງມັນຊິມີແອແດ່ພຸ້ນແຫຼະ ຊື້ແອມາຕິດນອນບາດນີ້ ຄືຊິເຢັນຄັກ. ເອີ ຄັນມີເງິນເຮັດໄດ້. ຄັກໄດ໋ຢູ່ຫັ້ນ ຄັກໆ ແຕ່ວ່າມັນກະຄືແມ່ລາວເວົ້າ ລາວກໍວ່າຕິ ສຳລັບແມ່ ບໍ່ມີໜ້າບ້ານໜ້ອຍໜຶ່ງ ບໍ່ໄດ້ຕິ. ແຕ່ວ່າແມ່ນີ້ຫັ້ນເດີ ຄັນວ່າເວົ້າວ່າຕິດແອນີ້ຫັ້ນແຫຼະ ແມ່ຫັ້ນບໍ່ຢາກໃຫ້ຕິດ ແມ່ເປັນວິນ ບອກຕົງໆໂລດ ອັນນີ້ຫັ້ນ. ເມົາແອບໍ່? ແມ່ນ ແມ່ມັກນອນພັດພັດລົມເອົາລູກເອີຍ. ບຸນວາສະໜາແມ່ຊ່ຳນີ້ ຈະວ່າແມ່ບອກຕົງໆໂລດ ອັນນີ້ຫັ້ນ. ເອີ ແຮ່ງດີແລ້ວຊັ້ນເມົາແອ. ຄັນວ່າລູກ ມັນຈະບໍ່ເປືອງໄຟ. ແຕ່ເຮົາເວົ້າສົມມຸດຫຍອກຊື່ໆ. ແມ່ນ. ບໍ່ທັນໄດ້ວ່າຫຍັງດອກ ແຕ່ວ່າພື້ນວ່າມັນເພດົງເພດານລາວກໍມີແລ້ວນະ ຕອນນັ້ນມັນຄັກ ພີ່ນ້ອງ ຄັກຢູ່. ເຮົາກໍເຮັດແລ້ວເດ້ຕົວນັ້ນ. ໂດຍ ໂດຍ ໂດຍ. ເຮົາແຮ່ງເສຍສະຫຼະເອົາແບບນີ້ເອົາ. ຄວາມໝາຍເຈົ້າຊິຂາຍເຮືອນງາມ ຊິມາຢູ່ເຮືອນເກົ່າບາດນີ້. ໂດຍ ມັນບໍ່ມີທາງເລືອກ ກະບາບ. ໂອ້ ພີ່ນ້ອງ ເຮັດເຮືອນມາງາມໆ ບັດຊິຂາຍອອກບາດນີ້. ມີເຮືອນງາມແບບຊັ້ນນະ ແບບທຸກມາກະຊິເຂົ້າຫາຜູ້ຊ່ວຍເຫຼືອກະບໍ່ໄດ້ນະ ເຂົາກໍບໍ່ເຊື່ອນະ. ເຂົາບໍ່ເຊື່ອໄດ້ວ່າເຮົາບໍ່ມີຫັ້ນນະ. ແມ່ນໆ ແມ່ນແຫຼະ ຖືກ ແຮ່ງລຳບາກກວ່າຄົນບໍ່ມີເຮືອນ. ຖືກ ຖືກ. ຄົນມີເຮືອນນະ. ຄັນເອື້ອຍຊິແນະນຳໃຫ້ເຮົາໄປສຳພາດ ກໍວ່າເອື້ອຍທຸກ ເຮົາບໍ່ໄປ. ນັ້ນແຫຼະ ວ່າແຮ່ງເວົ້າໃສ່ໃຜພັງກໍບໍ່ໄດ້ ບໍ່ໄປ. ເອົາເຮືອນໄປງາມໆໜຶ່ງ ບໍ່ມີໃຜໄປເນາະ. ຈົນມາບອກຄວາມຈິງ ເຈົ້າເຫັນບໍ່? ບອກຄວາມຈິງ. ຄວາມໝາຍເຮົາກໍເຂົ້າໃຈເຈົ້າຢູ່ດອກ ບາງທີໄດ້ເທື່ອເລັກເທື່ອນ້ອຍແລ້ວ ມາໂມະໃສ່ເຮືອນເບິດເລີຍເນາະ. ເຮົາຢ້ານເຮັດບໍ່ໄດ້ເດ້ ເຮົາບໍ່ຮູ້ເດ້. ໂດຍ ໂດຍ. ຕອນເຮັດກໍເງິນກໍເຫຼືອຢູ່ຊື້ກິນ ແຕ່ມັນໝົດຫັ້ນນະ. ໂດຍ. ມັນຂອງອີ່ຫຍັງກໍແພງ ມັນກໍໝົດ ລ້ຽງລູກແດ່. ຊື້ໄປຊື້ມາເບິດເນາະ. ເອີ ອີ່ຫຍັງກໍແພງ ລູກກໍປາກຕອກສອງຄົນລະ. ຜູ້ໃດລູກເອື້ອຍ ຜູ້ຊາຍຢູ່ນີ້ບໍ່? ຜູ້ຊາຍ ແລ້ວກໍຜູ້ຢູ່ໃນອູ່ຫັ້ນເດ້. ອໍ ມີສອງຄົນ. ເຮົາກໍປາກໄດ້ປີ 9 ເດືອນແລ້ວນະ. ລ້ຽງເພິ່ນຫັ້ນແຫຼະ ບໍ່ໄດ້ໄປເຮັດຮອດວຽກ. ຄືວ່າເຄີຍເຫັນເຈົ້າຢູ່. ເຫັນຢູ່ໃສ? ຈັ່ງຫວະ ຄືວ່າຢູ່ແຕ່ເຮືອນ ບໍ່ໄດ້ຫຍັງເລີຍ. ຈັ່ງວ່າຄືວ່າຄຸ້ນໆໜ້າຊະດອກ. ອີວິລະບໍ່? ຈັ່ງວ່າ ບໍ່ຈັກແນວເຮັດ ຈົນມາບອກເຈົ້າເຮັດບໍ່ລີ ຫາຍັງມັນຢູ່ນີ້ກໍເອົານະ. ເປັນເອື້ອຍຊິເລືອກຕົວໃດ? ສົມມຸດເຮົາຊິຊື້ຊ່ອຍ ຫຼັງນັ້ນກັບຫຼັງນີ້ ຖາມຄວາມເຫັນສ່ວນໂຕເຈົ້າຊື່ໆດອກ ຕ່າງຫຍອກ ຕ່າງຫຍອກ. ເລືອກຕົວໃດ? ຄິດເບິ່ງ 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 ຄິດເບິ່ງ. ເວົ້າອອກມາຕົງໆ. ເປັນຂ້ອຍນະບໍ່? ເອີ ເອົາບໍ່ ເອົາຈາກໃຈເຈົ້າເລີຍ. ຂ້ອຍຊິເລືອກຫຼັງນັ້ນ. ເພາະວ່າ ເພາະວ່າ ເພາະວ່າມັນຢູ່ແຄມທາງ. ມັນແຄມທາງ ແລ້ວກໍ ອີກຢ່າງມັນກໍຫຼັງນ້ອຍລົງ. ອໍ ແມ່ນແລ້ວ ຫຼັງນ້ອຍມັນກໍຄັກກວ່ານີ້ ເຮົາເຮືອນເຮັດແລ້ວ ສົມບູນເລີຍ ເຮົາບໍ່ໄດ້ສ້ອມແຊມ. ອັນນີ້ເຮັດກໍເຮັດ ແຕ່ ເອີ ແຕ່ກໍອີງຕາມລູກ ອັນນີ້ແລ້ວແຕ່ລູກຄິດເຫັນເປັນດູ ຄັນວ່າ ເອີ ບໍ່ເອົາກໍຢ່າແມ່ເອີຍ ໂຕນີ້ຫັ້ນ ສົມມຸດວ່າເອົາກໍຍັງຊິແປງຢູ່ ລູກຊິຊື້ໃຫ້ ໂຕນັ້ນມັນແລ້ວ ແລ້ວກໍແລ້ວ ໂດຍ ໂດຍ ກໍບໍ່ໄດ້ວ່າແນວໃດ ກໍແລ້ວແຕ່ໃຈລູກເດ້ນີ້ ເພາະວ່າແມ່ນີ້ບໍ່ມີເງິນ ເພາະວ່າອາໄສລູກ. ເຂົ້າໃຈ ເຂົ້າໃຈ ໂດຍ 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 ໂດຍ. ແລ້ວແຕ່ລູກຄິດເຫັນເປັນດູ ອັນນີ້ຫັ້ນແຫຼະ ຄັນວ່າ ເອີ ລູກວ່າ ແມ່ເອີຍ ບໍ່ເອົາກໍຢ່າ ອັນນີ້ຄັນວ່າເອົາມາກໍຍັງຊິແຊມຫຼາຍຢ່າງ ຫຼາຍອັນຫຼາຍແນວ ແຮ່ງເປືອງ ຄັນວ່າ ເອີ ລູກວ່າເອົາໂຕນັ້ນໂລດ ແມ່ຂຶ້ນໄປຢູ່ໂລດ ແລ້ວກໍແລ້ວແຕ່ລູກ ອັນນີ້ເຮັດ ແລ້ວຕາມໃຈລູກ ໂດຍ ສະບາຍ. ເຮົາກໍບໍ່ຮູ້ວ່າຊິຊ່ອຍໄດ້ຫຼືບໍ່ ໂດຍ ເພາະວ່າເງິນມັນກໍບໍ່ແມ່ນຈຳນວນໜ້ອຍຫັ້ນນະ. ມັນເປັນອະນາຄົດ. ເອີ ມັນເປັນ ອໍ ມັນກໍ 2-3 ແສນບາດເນາະ ມັນກໍຫຼາຍເຕີບຢູ່ ພີ່ນ້ອງ ຄັນຊິວ່າກໍໄດ້ ແຕ່ວ່າເລື່ອງເຄີຍຊ່ອຍຄົນມານະ ກໍຊ່ອຍຫຼາຍກວ່າຫັ້ນກໍຊ່ອຍ ຄັນວ່າບຸນມີຫັ້ນນະ ເວົ້າແນວນັ້ນຊະ ເບິ່ງໄປຕົວຈິງໄປນຳກັນກ່ອນ. ເອີ ກໍ 2 ແສນປາຍໆ ອັນນີ້ກໍໄດ້ 250,000 ພີ່ນ້ອງເນາະ ກໍຊິຫຼຸດກັບເອື້ອຍລາວນະ ປະມານ 2 ແສນ 2 ແສນກວ່າບໍ່ 2 ແສນ ຕອນນັ້ນລາວວ່າ 450,000 ເດ້. ກໍໄລ່ເລ່ຍກັນເນາະ ແຕ່ວ່າກໍມີຂໍ້ດີຂໍ້ເສຍ ຄືເຮົາເວົ້ານີ້ແຫຼະ ຄືເຫັນນີ້ແຫຼະ. ແຕ່ວ່າໂຕນີ້ນະໄຟມີຄົບ ມີໄຟ ມີຫ້ອງນ້ຳໃນໂຕ ມີໃບຕາດິນໃຫ້ຄັກແນ່ ແຕ່ໂຕນັ້ນບໍ່ມີເລີຍເນາະເອີຍເນາະ ຍັງບໍ່ທັນມີ. ໂຕນັ້ນນະບໍ່ມີ ມີແຕ່ເຮັດເອົາ. ຍັງບໍ່ທັນໄດ້ເຮັດໂຕນັ້ນ. ຕ້ອງມາເຮັດເອົາໃໝ່. ເຮັດເອົາກໍບໍ່ຍາກ. ອັນນີ້ເຮືອນຜູ້ເຖົ້າຢູ່ນະ ພີ່ນ້ອງ ຄັນຊິວ່າ ກໍຢູ່ເຝົ້າຊື່ໆ ເຮືອນຜູ້ເຖົ້າ. ໂດຍ. ລາວໃຫ້ເປັນເຮືອນຮ້າງ ລາວມານອນເຮືອນຮ້າງ. ເກັບເຄື່ອງເກັບຂອງນຳ. ເສຍດາຍແຕ່ມັນມືດວ່າ. ເອົາ ລາວບໍ່ເອົາດອກໄຟໄທ ຊິວ່າໄປ. ໂອເຄ ໄດ້ແລ້ວ ໄປ. ຮູ້ສຶກຊິຮ້ອນໆນະ ຢູ່ດົນຫຼາຍກໍໄດ້ ຮ້ອນເຕີບແລ້ວ. ກະພໍຢູ່ ພໍຢູ່ພີ່ນ້ອງ ແຕ່ວ່າຕ້ອງໄດ້ສ້ອມແຊມເອົາ ດຽວນີ້ກໍໄດ້ສ້ອມແຊມຫຼາຍສິ່ງຫຼາຍຢ່າງຢູ່. ເຈົ້າກໍທະລຸມານີ້ກໍໄດ້ບໍ່ເອື້ອຍ? ໂອ້ ເນາະ ສອດກັນໄດ້ເບິດເລີຍເນາະ ອັນນີ້ເນາະ. ໂອ້ ຄັນຜູ້ອື່ນຊື້ເຂົາກໍອັດເບິດໂລດແຫຼະ. ມີຜູ້ຊື້ກໍອັດ ແຕ່ວ່າຄັນກັນເອງນີ້ມັນສະບາຍເນາະ ເຮົາລຶ້ງເຄີຍກັນ. ໂອເຄ ໂອເຄ ນີ້ໝ່ອງຂາຍຖ່ານ ໝ່ອງລາວເຮັດຖ່ານ ລາວເຜົາຖ່ານ. ເຜົາຖ່ານດັງບໍ່? ເຜົາຂາຍ. ເຜົາຂາຍພ້ອມ. ໂອເຄ ໂອເຄ ໄປ ໄປ ເຮົາໄປ. ພໍດີຊອກແຊັກຊອກໜ້ອຍໜຶ່ງເນາະ. ແຕ່ວ່າມັນທະລຸຫາກັນໄດ້ເບິດເລີຍ. ໄປທາງໃດບັດນີ້? ພຸ້ນ ໃຫ້ໄປທາງພຸ້ນ. ໄປທາງໃດ? ອອກທາງນີ້ແລ້ວ ອອກທາງ ນີ້. ເອົາທາງນີ້. ໄປ ໄປ ພາເຮົາຍ່າງ ກໍໄດ້. ໄປຍ່າງໄປ. ຄັນເຂົາຊື້ຈະລະອັດເບິດ ບໍ່ໄດ້ສອດໃຜຊື້. ນີ້ເຂົາສອດໃສ່ກັນຊື່ໆ. ເອົາເລີຍ. ເຮືອນຊັບຊ້ອນ. ເຮືອນຊັບຊ້ອນບໍ່ນະ? ເຮືອນຊັບຊ້ອນ. ໂອເຄຢູ່ເອີຍ ແຕ່ຍັງບໍ່ມີເງິນຊື້. ໂອເຄຢູ່ ເລື່ອງໂອເຄນະ. ໂດຍ ໂດຍ. ລູກຕື່ນແລ້ວບໍ່? ຕົວນີ້ເຮືອນເອື້ອຍລາວ. ອັນນີ້ລາວ ຫຼັງນັ້ນເປັນໃດ? ຄັກຢູ່ອ້າຍ. ເປັນນັ້ນກໍໄດ້ ຕົວນັ້ນກໍມີນ້ຳມີໄຟຄົບ. ລາວເຫັນແລ້ວ. ຄັກຢູ່ ຄັກຢູ່. ຕົວນັ້ນກໍພໍຢູ່ຢູ່. ໄດ້ຂາຍນັ້ນແຫຼະ ໄດ້ໝື່ນ ເຕະຄອນກຣີດຮຽບຮ້ອຍ. ເລືອກອັນໃດໃຈກະເຈັບ ສົມມຸດວ່າ ເຮົາ ມານີ້ ມານີ້ແມ່ ມາຫາເຮົາກ່ອນ. ເຮົາຊິຊື້ຫຍັງຊ່ອຍໄດ້ເອີຍ ມີຫຍັງຂາຍບັດນີ້? ຢາກຊື້ຊ່ອຍ ຊື້ຫຍັງເດ້ບັດນີ້ເນາະ. ລາວເປີດຮ້ານຄ້ານຳ ເປັນຮ້ານຄ້ານ້ອຍ. ມື້ໜຶ່ງ 20-30 ພັນນີ້ແຫຼະ. ມັນຊິຂາຍໃຫ້ໃຜ? ເອົາ ຊື້ຊ່ອຍແດ່. ເອົາຫຍັງເດ້ບັດນີ້ ແມ່ເອົາຫຍັງແມ່? ແມ່ຢາກກິນຫຍັງແດ່ນີ້? ເຮົາຊື້ໃຫ້ ເຮົາຊື້ໃຫ້ ລອງເບິ່ງດູ. ອີຫຼ້າ ຢາກກິນຫຍັງລູກ? ອັນນັ້ນວ່າຊິຊື້ໃຫ້ນີ້ ລອງເບິ່ງດູ ລອງເບິ່ງດູ ມີຫຍັງຢາກນຳນີ້. ແລ້ວຢາກັນຍຸງບໍ່ແມ່ນບໍ່ນີ້? ແມ່ນ. ຫັ້ນເດ້ ເຈົ້າຢາກໄດ້ແບບທາບໍ່? ແບບທາບໍ່ມີ ມີແຕ່ແບບ ແບບທາບໍ່ມີ. ເອົາຫຍັງນຳ ເປັບຊີກໍໄດ້ບໍ່ລູກ? ເອົາ ເອົາຫຍັງ? ເອົາຢາກັນຍຸງບໍ່? ເອົາເອີຍ ເອົາ 50 ພັນ ຈັກມັນຊິໄດ້ຫຍັງນີ້? ເອົາຫຍັງແລ້ວ? ເປັບຊີບໍ່? ເປັບຊີ ແຟນຕາ. ນັ້ນແຫຼະ ເອົາເປັບຊີກັບນ້ຳຂຽວ. ເປັນຫຍັງກໍໄດ້ ພໍຢູ່ບໍ່ຫະ? 100. ພໍແລ້ວ ກິນຫຍັງຫຼາຍຕາ. ນ້ອງໜ້າຈັບດູ. ເອົາມືໃຫ້ພໍແລ້ວບໍ່? ເອົາຢາກັນຍຸງເນາະ. ເອົາແນວນັ້ນກໍໄດ້ ພໍບໍ່ຫະ? ພໍດີເລີຍບໍ່? ພໍແລ້ວເນາະ. ໂອເຄ ມາຈູດເອົາ. ພໍດີແລ້ວບໍ່ເອີຍ? ພໍດີ. ພໍດີເນາະ ໂອເຄ. ຂອບໃຈເດີລູກ ຂອບໃຈນຳບ່າວເດີ ຂອບໃຈເດີເນາະ. ຂອບໃຈ ຂອບໃຈ ໄດ້ແລ້ວ ໄດ້ແລ້ວ ຂອບໃຈ. ນັ້ນແຫຼະເອື້ອຍເດີ ແນວໃດກະຈັ່ງຄ່ອຍວ່າກັນ. ບໍ່ເປັນຫຍັງ. ຂອບໃຈຫຼາຍ ໆ. ບໍ່ເປັນຫຍັງ. ໃຊ່ວ່າ ໂອ້ຍ ຂ້ອຍບໍ່ຂາຍໄດ້ພຸ້ນ. ອ່ານ ບໍ່ຕິລາວແຫຼະ ໄດ້ເຮືອນງາມແຫຼະເນາະ. ເພິ່ນວ່າ ຂ້ອຍບໍ່ຂາຍໄດ້. ເຂົ້າໃຈຢູ່ ພີ່ນ້ອງເອີຍເນາະ. ນີ້ເຮືອນເອື້ອຍລາວ ຕອນນີ້ທາສີຄົບທຸກຢ່າງແລ້ວນະ. ເບັດເສັດຂອງເຮືອນນັ້ນ ແລ້ວກັບປ້າກ່ອນເດີ. ກັບປ້າກ່ອນ. ຂອບໃຈ ຂອບໃຈ. ປຸບປັບ ປຸບປັບ ປຸບປັບ. ຢູ່ໃນນີ້ພີ່ນ້ອງ. ໜ້າບ້ານລາວ ປຶບ ມາ ເບິ່ງກ່ອນ ບໍລີເບິ່ງກ່ອນ ປຶບປັບ ແບບວ່າມັນຢູ່ຮິມໆນີ້ ມັນໄປທາງໃດກໍໄດ້ນະ ຊອກໄປພີ້ກໍໄດ້ ແຊັກມາພີ້ກໍໄດ້ ຢູ່ລະຫວ່າງກາງ ລະຫວ່າງກາງ ເປັນຫຼ່ຽມໆເລີຍ ແຕ່ວ່າເຮືອນນີ້ກະແລ້ວເບິດແລ້ວ ແຕ່ວ່າໜ້າບ້ານມັນບໍ່ຫຼາຍປານໃດ ພໍດີ ໄປຍ່າງເມືອກ່ອນ ພໍໄດ້ຢູ່. ຖືເອົາບໍ່ລູກ ໄວ້ຫຼັງກໍໄດ້ ໄວ້ຖື ຖິ້ມໄວ້ຫຼັງ ໂອເຄ ປຶບ ມານີ້ ມານີ້ ມານີ້ລູກ ຕົວໃດງາມນະ ຕົວນີ້ບໍ່? ຕົວນີ້ບໍ່? ອາດຈະຫຼັງສີຟ້າ ນາວ່າກໍວ່າຕົວນີ້ລະງາມ ມັນເວົ້າເລື່ອງມັນງາມ ເວົ້າເລື່ອງມັນແລ້ວຫັ້ນນະ ພີ່ນ້ອງເນາະ ແຕ່ວ່າແມ່ລາວພັດສ່ວນໂຕລາວມັກຕົວໃນ ລາວກໍແຮງດີ ມັນແຮງຖືກລົງຫັ້ນນະ ຖືກກວ່າກັນເປັນເຄິ່ງໆພຸ້ນ. ໄປແລ້ວຈັ່ງຄ່ອຍວ່າກັນ ແນວໃດກໍໄດ້ ສະບາຍດີເດີນາງເດີ ໂອເຄ ໄປໆ ເມືອເຮືອນນ້ອງເພິ່ນກ່ອນ.